ສີ່ວິທີແກ້ຄົນທີ່ອາລົມຫງຸດຫງິດງ່າຍ. ສີ່ວິທີແກ້ຄົນທີ່ອາລົມຫງຸດຫງິດງ່າຍເນາະ. ໜຶ່ງ, ໃຫ້ເບິ່ງໂລກໃນແງ່ດີ. ມີງານວິໄຈບອກວ່າຄົນທີ່ອາລົມດີນັ້ນ ເປັນຄົນທີ່ມີຄວາມສຸກ. ມັນຈະຊ່ວຍໃຫ້ຮໍໂມນຄວາມຄຽດຂອງເຮົາຫຼຸດລົງ ແລະ ຫຼຸດການອັກເສບຂອງເສັ້ນເລືອດໄດ້ດີ. ທີ່ສຳຄັນໄປເພີ່ມໄຂມັນດີໃຫ້ກັບເສັ້ນເລືອດຂອງເຮົາພ້ອມ. ປາຕິໂທ, ຖ້າຫາກວ່າອາລົມດີແລ້ວ ມັນເກີດຜົນດີຫຼາຍຂະໜາດນີ້ຕໍ່ຮ່າງກາຍຂອງເຮົາ, ເຮັດຊະ. ສອງ, ອອກກຳລັງກາຍ, ເພາະວ່າທຸກເທື່ອທີ່ເຮົາອອກກຳລັງກາຍນັ້ນ ເຊັ່ນວ່າຍ່າງ, ຕີບານ, ແລ່ນ, ຫຼິ້ນກິລາຕ່າງໆ, ຮ່າງກາຍຂອງເຮົາມັນຈະຫຼັ່ງສານເອັນໂດຟິນອອກມາ, ເຊິ່ງສານໂຕນີ້ເປັນຮໍໂມນທີ່ເຮັດໃຫ້ເຮົາອາລົມດີນັ້ນເອງ. ສະນັ້ນການອອກກຳລັງກາຍສຳຄັນຫຼາຍເນາະ. ສາມ, ຕັດຂາດຈາກໂລກອອນລາຍ, ເຊັ່ນວ່າ ງົດການເບິ່ງໂທລະສັບ, ງົດການເບິ່ງໂທລະທັດ, ງົດການເບິ່ງໂລກໂຊຊຽວຕ່າງໆ, ເຟສບຸກເອີຍ, ຢູທູບເອີຍເນາະ, ສື່ຕ່າງໆ ແມ່ນໃຫ້ງົດເລີຍ, ໃຫ້ກັບມາຢູ່ກັບຕົນເອງໃຫ້ຫຼາຍທີ່ສຸດ, ຈະຊ່ວຍໃຫ້ເຮົາມີສະຕິ ແລະ ເຊົາຈາກຄວາມຄຽດໄດ້ຫຼາຍຂຶ້ນ. ສີ່, ສ້າງໃຫ້ຕົວເອງມີອາລົມດີ, ເຊັ່ນວ່າ ຟັງເພງ, ຟັງເພງ ບໍ່ແມ່ນເພງທີ່ມັນເສົ້າໆ ມີເນື້ອຫາທີ່ແບບອົກຫັກຢູ່ ມັນບໍ່ໄດ້ເນາະ. ຕ້ອງຟັງສຽງດົນຕີ ເປັນສຽງດົນຕີທີ່ມັນບໍ່ມີເນື້ອເພງ ມັນບໍ່ມີຄຳເວົ້າ ແຕ່ມັນມີແຕ່ສຽງດົນຕີເທົ່ານັ້ນເນາະ. ເພາະວ່າໂຕນີ້ຈະຊ່ວຍໃຫ້ຈິດຂອງເຮົາມັນເບີກບານ, ຊ່ວຍໃຫ້ເຮົາມີຈິນຕະນາການໃໝ່ໆ ແລະ ເຮົາກໍສາມາດຫຼິ້ນກັບສັດລ້ຽງຂອງເຮົາ ເຊັ່ນວ່າຫຼິ້ນກັບໝາ, ຫຼິ້ນກັບແມວ. ຖ້າເຮົາເຮັດສິ່ງນີ້ແລ້ວຈະເຮັດໃຫ້ເຮົາຮູ້ສຶກຜ່ອນຄາຍ, ຮູ້ສຶກດີຂຶ້ນ. ສະນັ້ນ ເຄັດລັບທັງສີ່ນີ້ສາມາດນຳເອົາໄປໃຊ້, ເອົາໄປທົດລອງກັບຕົວເອງເບິ່ງວ່າ ຈະເຮັດໃຫ້ຕົວເອງເຊົາຈາກຄວາມຄຽດຂຶ້ນຫຼາຍປານໃດ. ໂຄຊຟ້າຂໍລາໄປກ່ອນ, ຂໍໃຫ້ທຸກຄົນຈົ່ງສຸກກາຍສຸກໃຈດັ່ງປາດຖະໜາ.